ກອງພົນທີ 3 ເອົາໃຈໃສ່ປະຕິບັດຕາມທິດຊີ້ນຳຂອງກະຊວງປ້ອງກັນປະເທດ ກໍຄືກົມໃຫຍ່ພະລາທິການກອງທັບ, ເປັນຕົ້ນແມ່ນວຽກງານຮັບປະກັນຊີວິດການເປັນຢູ່ຂອງພະນັກງານນັກຮົບ, ປະຕິບັດຕາມຄຳຂວັນທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຊິ່ງໄດ້ປະຕິບັດຕາມທິດສີ່ປູກສີ່ລ້ຽງວາງອອກໃຫ້ປາກົດຜົນເປັນຈິງ. ພັນໂທ ຈັນສຸກ ມາລາເພັດ ຮອງຫົວໜ້າຫ້ອງພະລາທິການກອງພົນທີ 3 ໄດ້ໃຫ້ຮູ້ວ່າ ພາຍໃຕ້ການຊີ້ນຳໂດຍກົງຄືການນຳທິດຊີ້ນຳທີ່ການສີ່ປູກສີ່ລ້ຽງ, ວຽກງານຮັບປະກັນຊີວິດການເປັນຢູ່ທຸກຢ່າງ, ຖືວ່າວຽກງານພະລາທິການພວກເຮົາກໍໄດ້ຊີ້ນຳນຳພາບັນດາກົມກອງລົງໃກ້ຊິດຕິດແທດເບິ່ງເງື່ອນໄຂ ແລະ ຄວາມສະດວກ ເງື່ອນໄຂຂອງກົມກອງໃນການຮັບປະກັນໃຫ້ແກ່ອ້າຍນ້ອງໄດ້ກິນອີ່ມນຸ່ງອຸ່ນ, ເຮັດໜ້າທີ່ຂອງວຽກງານພາກລັດ ຕອບສະໜອງໃຫ້ມັນໄດ້ 100%. ສະເພາະເດັ່ນໆຂອງກອງພົນທີ 3 ຄູ່ມື້ນີ້ເນາະ ໃນການປູກຝັງລ້ຽງສັດ ກໍຄືກົມກອງຕົວແບບ ຫຼັກໆກໍຄືທາງຄ້າຍ 407 ເນາະ ເປັນການປູກຜັກໃນຮົ່ມ, ປູກຜັກ ແລ້ວກໍລ້ຽງສັດ ຖືວ່າເປັນກົມກອງຕົວແບບ ແລ້ວກໍເປັນພື້ນຖານທີ່ມີເງື່ອນໄຂ ເປັນແຄມນ້ຳ ແລ້ວກໍມີນ້ຳສະດວກ ແລ້ວກໍມີການປັບປຸງຄ້າຍຄູເປັນລະບຽບຈົບງາມ, ລະບຽບວິໄນຂອງພະນັກງານວິຊາສະເພາະ ຖືວ່າເຮັດລອດໜ້າທີ່ຕາມໜ້າທີ່ການເມືອງຂອງຂັ້ນເທິງມອບໝາຍໃຫ້. ວຽກງານພະລາທິການກໍແມ່ນວຽກງານໜຶ່ງທີ່ສຳຄັນ. ຄະນະພັກຄະນະບັນຊາຫ້ອງພະລາທິການກອງພົນທີ 3 ໄດ້ເອົາໃຈໃສ່ຊຸກຍູ້ໃຫ້ບັນດາກົມກອງທີ່ຂຶ້ນກັບກອງພົນທີ 3 ເພື່ອຮັບປະກັນແກ້ໄຂຊີວິດການເປັນຢູ່ຂອງກົມກອງ, ເວົ້າລວມເວົ້າສະເພາະກໍແມ່ນກອງພັນນ້ອຍ 407. ໂດຍເລີ່ມຈາກການສຶກສາອົບຮົມການເມືອງນຳພາແນວຄິດ, ສ້າງໃຫ້ເປັນພະນັກງານສືບທອດປ່ຽນແທນ, ໃຫ້ມີຈິດໃຈເຂັ້ມແຂງ, ອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວຽກງານ, ອົດທົນຜ່ານຜ່າຕໍ່ຂໍ້ຫຍຸ້ງຍາກນານາປະການ, ເຮັດໃຫ້ພະນັກງານພວກເຮົາມີຄຸນທາດການເມືອງໜັກແໜ້ນ. ເຫັນວ່າພະນັກງານນັກຮົບພວກເຮົາໃນຊຸມປີຜ່ານມາ ມີຫຼາຍສະຫາຍໄດ້ຮັບການເລື່ອນຊັ້ນ, ເລື່ອນໜ້າທີ່, ຈາກມະຫາຊົນກໍເລື່ອນເຂົ້າເປັນສະມາຊິກພັກສຳຮອງ ແລ້ວກໍຂຶ້ນສົມບູນຈຳນວນໜຶ່ງ. ສ່ວນວຽກງານພະລາທິການ ເອີ້ນວ່າພວກເຮົາໄດ້ມອບໃຫ້ແຕ່ລະກອງຮ້ອຍຊີ້ນຳໃຫ້ອ້າຍນ້ອງພວກເຮົາປູກຝັງລ້ຽງສັດ, ໂດຍສະເພາະແມ່ນສັດປີກ ແລ້ວກໍສັດສີ່ຕີນຈຳນວນໜຶ່ງ. ນອກຈາກນັ້ນກໍເອົາການປູກຝັງຕາມລະດູການ ເອີ້ນວ່າພືດລົ້ມລຸກເນາະ. ການປູກຝັງລ້ຽງສັດຜ່ານມາ ພວກເຮົາກໍອີງໃສ່ແຕ່ຂັ້ນກອງຮ້ອຍເປັນຫຼັກເນາະ. ສ່ວນຂອງກອງພັນພວກເຮົາກໍມີຈຳນວນໜຶ່ງ, ໂດຍສະເພາະແມ່ນກອງພັນພວກເຮົາມີງົວຈຳນວນ 25 ໂຕ, ນອກຈາກນັ້ນກໍມີຂອງບັນດາກອງຮ້ອຍຈຳນວນໜຶ່ງ ແລ້ວກໍຂອງໜ່ວຍຊາວໜຸ່ມອີກ. ໃນຊຸມປີຕໍ່ໜ້າ ພວກເຮົາຈະໄດ້ສຸມໃສ່ໃນການປັບປຸງການປູກຝັງລ້ຽງສັດນີ້ຕື່ມ, ເພາະວ່າມາເບິ່ງລວມແລ້ວ ການປູກຝັງຂອງພວກເຮົາໃນຊຸມປີຜ່ານມາກະເຫັນວ່າໄດ້ຜົນຈຳນວນໜຶ່ງ, ແຕ່ກໍຍັງບໍ່ທັນຕອບສະໜອງຕາມຄວາມຮຽກຮ້ອງຕ້ອງການໄດ້ດີພໍທີ່ຄວນເທື່ອ. ພວກເຮົາຈະໄດ້ເລັ່ງໃສ່ໃນການປູກຝັງ ແລະກະການລ້ຽງສັດປີກເປັນຈຸດໜັກ. ສ່ວນສັດສີ່ຕີນແມ່ນອີງໃສ່ທ່າແຮງຂອງກົມກອງ, ກົມກອງໃດທີ່ມີຄວາມສາມາດລ້ຽງ ພວກເຮົາກະສົ່ງເສີມດ້ານນີ້. ຄະນະພັກຄະນະບັນຊາກອງພັນກໍໄດ້ໃກ້ຊິດຕິດແທດພະນັກງານນັກຮົບພະລາທິການ, ຍົກສູງຄວາມຮັບຜິດຊອບໃຫ້ທຳການຜະລິດປູກພືດຜັກສວນຄົວຕ່າງໆ ສາມາດກຸ້ມຕົນເອງ, ຮັບປະກັນດ້ານຜັກກິນເອົາສົ່ງເຂົ້າເຮືອນຄົວລວມໄດ້ 100%. ສະຫາຍພັນໂທ ບຸນສິນ ແກ້ວອຸດອນ ຫົວໜ້າພະລາທິການກອງພັນນ້ອຍ 407 ໃຫ້ຮູ້ວ່າ ກອງພັນພວກເຮົາກໍໄດ້ເອກະພາບໃນໝູ່ຄະນະ ໄດ້ໃກ້ຊິດຕິດແທດວຽກງານສີ່ປູກສີ່ລ້ຽງຂອງກົມກອງພວກເຮົາໃນໄລຍະ 1 ປີຜ່ານມາ. ກົມກອງພວກເຮົາປັດຈຸບັນນີ້ມີງົວຢູ່ 25 ໂຕ ແລະກະແບ້ຈຳນວນໜຶ່ງ, ເປັດໄກ່ນີ້ 760 ກວ່າໂຕ. ໃນນັ້ນການປູກພືດຜັກລົ້ມລຸກຕາມລະດູການ, ພວກເຮົາໄດ້ໃກ້ຊິດຕິດແທດຊີ້ນຳໃຫ້ບຸກຄົນພັນທະຜັກເຂົ້າເຮືອນຄົວລວມຜູ້ໜຶ່ງ 30 ກິໂລ ໂດຍທີ່ບໍ່ໄດ້ເກັບມູນຄ່າຫຍັງທັງໝົດເນາະ, ພັນທະເຂົ້າເຮືອນຄົວ ອັນໜຶ່ງ. ອັນສອງ ບຸກຄົນລ້ຽງສັດປີກຜູ້ໜຶ່ງສາມເຖິງຫ້າໂຕ ບໍ່ໃຫ້ຫຼຸດເກີນຄາດໝາຍແຮ່ງດີເນາະ. ໃນນັ້ນ ສວນຄົວຜະລິດກອງພັນຂອງເຮົານີ້ເນາະ ໄດ້ມີໜ່ວຍງານຜະລິດຂອງພວກເຮົາໄດ້ເຮັດວຽກເປັນປະຈຳ ແຕ່ລະມື້ຖືວ່າບໍ່ໄດ້ຂາດ ລວມທັງວັນເສົາວັນທິດ. ໃນນັ້ນກອງພັນພວກເຮົາໄດ້ເອົາເຂົ້າເຮືອນຄົວລວມ ຖືວ່າມື້ໜຶ່ງ 10 ກິໂລ ສະເພາະເຮືອນຄົວລວມຂອງກອງພັນ. ການປູກພືດຜັກລົ້ມລຸກຕາມລະດູການເຮົານີ້ ສວນພວກເຮົາຈະມີຜັກແພ້ວ, ຜັກກາດກຳ, ຜັກບົ່ວ, ຜັກກາດ, ຜັກສະຫຼັດ ແລ້ວກໍໝາກຖົ່ວເບີຕ່າງໆເນາະ. ໃນນັ້ນຂາຍຜັກໄດ້ທັງໝົດເນາະ ທັງເຂົ້າເຮືອນຄົວ ແລະ ອອກນອກ 305,470,000 ກີບ ແລະ ຊີ້ນປະເພດເປັດ ໄກ່ ງົວເນາະ ງົວລວມຂອງກອງພັນຫັ້ນນາ ຂາຍເຂົ້າເຮືອນຄົວ ແລະ ອອກທ້ອງຕະຫຼາດໄດ້ທັງໝົດ 456 ລ້ານ ລວມລາຍຮັບທັງໝົດ 761,475,000 ກີບ. ພະນັກງານນັກຮົບກອງພັນນ້ອຍ 407 ໄດ້ເອົາໃຈໃສ່ປະຕິບັດຕາມທິດຊີ້ນຳຂອງກອງພັນ ຄືໄດ້ຍົກສູງ, ມີຄວາມຮັບຜິດຊອບ, ມີລະດັບຄວາມຮູ້ຄວາມສາມາດ ແລະ ນຳໃຊ້ເຂົ້າໃນພຶດຕິກຳຕົວຈິງ ໃນການປູກພືດຜັກຊະນິດຕ່າງໆ ໃຫ້ແທດເໝາະໃນແຕ່ລະດູການ ເປັນຕົ້ນແມ່ນການບົວລະບັດຮັກສາບັນດາພືດຜັກທີ່ໄດ້ປູກ. ມື້ໜຶ່ງນີ້ຕອນເຊົ້ານີ້ຈະຫົດນ້ຳ, ຖ້າຕອນສວຍນັ້ນນີ້ມີເວລາວ່າງກໍຈະລົງມາລົກຫຍ້າເສຍຫຍ້າ, ແລ້ວຕອນແລງກໍຫົດນ້ຳໃສ່ຝຸ່ນ. ໃສ່ຝຸ່ນນີ້ເຮົາຈະໃສ່ຝຸ່ນປະເພດຝຸ່ນຄອກ ແລະ ສ່ວນຫຼາຍເຮົາຈະຫຼີກລ່ຽງກ່ຽວກັບປຸ໋ຍ ສ່ວນຫຼາຍບໍ່ໃສ່ ເພາະວ່າເອົາຝຸ່ນຄອກມາໃສ່ ເວລາເຮົາກິນກໍຈະມີຜົນດີຕໍ່ສຸຂະພາບເນາະ ເພາະວ່າໃສ່ປຸ໋ຍໃສ່ຫຍັງແລ້ວມັກຈະເປັນພະຍາດພະເຍົາ ກໍເລີຍວ່າຫຼີກລ່ຽງປຸ໋ຍຫັ້ນ ໃສ່ຝຸ່ນຄອກເອົາ. ອັນຫຼັກໆທຳອິດເຮົາຕ້ອງຂຸດດິນ ບົ່ມດິນໄປກ່ອນ 3 ເຖິງ 5 ວັນ ພໍໃຫ້ດິນໃຫ້ຫຍ້າມັນເນົ່າ. ຫຼັງຈາກນັ້ນເຮົາກໍຈະມາແປງເປັນໜານ ແລ້ວໃສ່ຝຸ່ນ ປູກໄດ້ງາມ. ຖ້າວ່າເຮົາຂຸດແລ້ວປູກເລີຍນີ້ ດິນມັນບໍ່ເນົ່າ ຫຍ້າບໍ່ເນົ່ານີ້ຈະບໍ່ງາມ. ຫົດຈົນພໍມັນປຽກມັນຊຸ່ມຫັ້ນແຫຼະ ຖືວ່າອີງຕາມໜານນ້ອຍໜານໃຫຍ່ ໜານໃຫຍ່ເນາະ ຖ້າວ່າໜານໃຫຍ່ເຮົາກໍໃສ່ນ້ຳພໍຫຼາຍ ປະມານສາມສີ່ບົວ ແລ້ວກໍໜານນ້ອຍກໍສອງສາມບົວຊັ້ນ. ນອກຈາກການປູກພືດຜັກສວນຄົວແລ້ວ, ກອງພັນນ້ອຍ 407 ກໍຍັງມີການລ້ຽງສັດ, ໂດຍສະເພາະແມ່ນງົວ, ເພື່ອຮັບປະກັນດ້ານສະບຽງອາຫານໃຫ້ແກ່ພະນັກງານນັກຮົບ ໃນການເຮັດໜ້າທີ່ປ້ອງກັນຊາດຕາມການມອບໝາຍ. ທິດທາງຕໍ່ໜ້ານີ້ເນາະ ເປັນການເອກະພາບຂອງຄະນະພັກຄະນະບັນຊາຂອງພວກເຮົາ ໄດ້ເອກະພາບກັນເນາະ ໄດ້ມີແຜນ ໜຶ່ງ ຈະລ້ຽງໝູປ່າ ສືບຕໍ່ລ້ຽງໝູປ່າເນາະ ແລ້ວກໍລ້ຽງກົບ ຄືຊຸມປີຜ່ານມານີ້ ເຮົາທົດລອງລ້ຽງນີ້ 2,000 ກວ່າໂຕ ຂາຍໄດ້ເງິນປະມານ 15-16 ລ້ານກີບກຳໄລ. ປີນີ້ຈະລ້ຽງ 5 ເຖິງ 6,000 ໂຕ ສະເພາະກົບ ແລະ ປາ ມີສາມໜອງ ກໍໃຫ້ໄດ້ປະມານ 15-16,000 ໂຕເນາະ. ສະເພາະພືດຜັກນີ້ ຄິດວ່າໃຕ້ການຊີ້ນຳຂອງຂັ້ນເທິງຫັ້ນ ໄດ້ອຳນວຍຄວາມສະດວກຫຼາຍຢ່າງ, ກົມກອງພວກເຮົາໄດ້ຊຸກຍູ້ອ້າຍນ້ອງ ໃຫ້ເພີ່ມຄວາມດຸໝັ່ນຂະຫຍັນພຽນ ແລະກໍໃຫ້ໄດ້ລື່ນຊຸມປີຜ່ານມາ. ອີງໃສ່ເນື້ອທີ່ທຳການຜະລິດຂອງກອງພັນ ແມ່ນຕິດກັບນ້ຳແບ່ງ, ເຊິ່ງມີຄວາມແທດເໝາະໃຫ້ແກ່ການລ້ຽງສັດໄດ້ຈຳນວນໜຶ່ງ. ດັ່ງນັ້ນ, ຄະນະພັກຄະນະບັນຊາກອງພັນນ້ອຍ 407 ໄດ້ມີການຊີ້ນຳນຳພາໃຫ້ພະນັກງານນັກຮົບ ຜູ້ທີ່ມີຄວາມຮູ້ຄວາມສາມາດໃນດ້ານການລ້ຽງສັດ ມາຮັບຜິດຊອບເພື່ອຮັບປະກັນວຽກງານພາລາທິການກັບທີ່ ເປັນຕົ້ນແມ່ນການລ້ຽງສັດໃຫ້ໄດ້ຮັບຜົນດີ, ສາມາດຕອບສະໜອງເຂົ້າເຮືອນຄົວລວມໄດ້. ຜ່ານມານີ້ວ່າເນາະ ແບບເຈັບນີ້ກໍສັກຢາ ສັກຢາແບບຕີນເນາະ ເອົາຢາສີດໃສ່ ເປັນວ່າເນາະ ຕົ້ມນ້ຳ ນີ້ຕົ້ມນ້ຳ ເອົາກົກດູ່ບໍ ກົກມະຂາມ ກົກກອກ ເອົາເກືອໃສ່ ເອົາຫົດຕີນ ຕີນນະ ລ້ຽງໄປ ຢູ່ພໍໜ້ອຍໜຶ່ງ ມັນບໍ່ເຈັບເນາະ ເຮັດລ້ຽງສັດນັ້ນນະ ຈາກທຳມະຊາດນັ້ນແຫຼະ. ເວົ້າລວມແລ້ວ, ວຽກງານພາລາທິການກອງທັບແມ່ນວຽກງານໜຶ່ງທີ່ມີບົດບາດສຳຄັນ ຮັບປະກັນດ້ານສະບຽງອາຫານ, ໂດຍສະເພາະໃນການລ້ຽງດູທັບ ເພື່ອເປັນການຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງກົມກອງ, ກໍຄືທິດຊີ້ນຳຂອງກອງພົນທີ 3 ຕໍ່ກັບວຽກງານຮັບປະກັນພາລາທິການ. ນອກຈາກນັ້ນຍັງໄດ້ສ້າງເສດຖະກິດແກ້ໄຂຊີວິດການເປັນຢູ່ໃຫ້ພະນັກງານນັກຮົບ ແລະ ກົມກອງອີກດ້ວຍ. ພ້ອມກັບປະຕິບັດຕາມຄຳຂວັນເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ພ້ອມກັນມາລ້ຽງເປັດລ້ຽງໄກ່ ລ້ຽງງົວລ້ຽງຄວາຍ ລ້ຽງໝູລ້ຽງແບ້ໃຫ້ຫຼາຍໆ ເຫຼືອກິນແລ້ວເອົາໄປຂາຍ ໄດ້ເງິນກ້ອນໃຫຍ່ໄປໝູນວຽກອື່ນ ຊິປູກຊິລ້ຽງຟັງແລ້ວຈົ່ງບຸກບືນ ຈັບມືກັນພ້ອມກັນກ້າວຂຶ້ນເບີກບານມ່ວນ